ທີ່ໄດ້ຈາກກົງພັດນ້ຳ. 10 ວັນຜ່ານໄປແລ້ວ ເຂົາເຈົ້າກໍສາມາດໄຖນາໄດ້ເນາະ ເພາະວ່ານ້ຳມັນມາແລ້ວ. ສະບາຍດີທຸກໆທ່ານເນາະ ສະບາຍດີ FC ຂອງບ່າວສຽງທຸກຄົນ. ມື້ນີ້ບ່າວສຽງສາມໄຕກໍຈະພາ FC ທຸກຄົນມາເບິ່ງບັນຍາກາດຂອງການກຽມເຂົ້າສູ່ລະດູການເຮັດນາຂອງຊາວເມືອງສາມໄຕ ແຂວງຫົວພັນຂອງພວກເຮົາເນາະທຸກຄົນ. ບັນຍາກາດນີ້ກໍຄືຢູ່ທີ່ນາດອນກ້າງ ເປັນເຂດທົ່ງນາກວ້າງເນາະ ແລ້ວກໍບັນຍາກາດແບບນີ້ກໍຍັງໃຊ້ແບບທຳມະຊາດເນາະ ຍັງອຸດົມສົມບູນ ແລ້ວກໍຍັງນຳໃຊ້ແບບກົງພັດນ້ຳໄດ້ທຸກຄົນ ທີ່ເອົານ້ຳຂຶ້ນມາໃສ່ນາ ເນື່ອງຈາກເຂົາເຈົ້າກໍປະຢັດງົບເນາະ ທີ່ວ່າເຄີຍເຮັດມາແຕ່ບູຮານນະການເນາະ ມີພໍ່ມີແມ່ທີ່ວ່າຮຽນໃຫ້ເຂົາເຈົ້າເຮັດແຕ່ນ້ອຍຂຶ້ນມາ ມາຮອດປັດຈຸບັນນີ້ເຂົາເຈົ້າກໍຍັງນຳໃຊ້ແບບກົງພັດນ້ຳເດ້ທຸກຄົນ ເອົານ້ຳຈາກສາຍນ້ຳຊຳເນາະ ສາຍນ້ຳຊຳຂຶ້ນມາເຊີນາເນາະ. ແລ້ວຈັກໜ້ອຍກໍບ່າວສຽງກໍຈະພາທຸກຄົນໄປເບິ່ງບັນຍາກາດທີ່ເຂົາເຈົ້າກຳລັງເຮັດເນາະ. ອັນນີ້ແມ່ນເຂົາເຈົ້າເຮັດແລ້ວເນາະ ທີ່ວ່ານຳໃຊ້ແລ້ວ ເນື່ອງຈາກທີ່ເຂົາເຈົ້າໄດ້ຕັດໄມ້ເນາະ ຕັດໄມ້ມາເຮັດກົງພັດນ້ຳ ຫຼືວ່າເວົ້າເປັນພາສາບ້ານເຮົາເອີ້ນປັດເນາະ ປັດ ປັດ ຫຼືວ່າກົງພັດນ້ຳ. ຖ້າເວົ້າເປັນພາສາໄທກໍຈະແມ່ນກັງຫັນນ້ຳ ປະມານນີ້ທຸກຄົນ. ນີ້ ທີ່ເຂົາເຈົ້າຈະບໍ່ໄດ້ເສຍເງິນເນາະ ບໍ່ໄດ້ເສຍເງິນໃສ່ໄຟ ບໍ່ໄດ້ໃສ່ໄຫຼ ບໍ່ໄດ້ໃສ່ປົມຊີ້ນະ ໃສ່ແຕ່ແນວນີ້. ປີໜຶ່ງຈະໄດ້ເຮັດເທື່ອໜຶ່ງເນາະ ເຮັດກົງພັດນ້ຳເທື່ອໜຶ່ງ ແລ້ວກໍໄດ້ໃຊ້ຈົນໄດ້ກ່ຽວເຂົ້າພຸ້ນແຫຼະເນາະ. ນ້ຳນີ້ກໍຂຶ້ນມາຫຼາຍສົມຄວນເລີຍທຸກຄົນເນາະ ກໍເປັນວິຖີຊີວິດຂອງຊາວບ້ານເຂດຊົນນະບົດແຖວບ້ານເຮົານີ້ແຫຼະທຸກຄົນ. ແຕ່ລະປີກໍໄດ້ເຮັດຕະຫຼອດເນາະ ໄດ້ຕັດໄມ້ຈາກປ່າພຸ້ນແຫຼະເນາະ ຈາກປ່າຈາກດອຍຫັ້ນລົງມາ ແລ້ວກໍຊ່ວຍເຫຼືອເຊິ່ງກັນແລະກັນ ທີ່ວ່າມື້ນີ້ໄປເຮັດຂອງຂ້ອຍ ມື້ອື່ນໄປເຮັດຂອງເຈົ້າ ປະມານນີ້ນະເນາະ. ອັນນີ້ ໂອ້ຍ ໃສ່ຄົບສຸດເລີຍເດ້ ຈັ່ງຊິເປັນໄດ໋ທຸກຄົນເນາະ. ມີຫວັງ ມີໄວ້ຟັດ ນີ້ ຈະຕັກນ້ຳຂຶ້ນມາແບບນີ້ແຫຼະ. ບ່າວສຽງມາເບິ່ງກໍ ໂອ້ ເປັນຕາອອນຊອນກັບບັນຍາກາດນີ້ ເບິ່ງນ້ຳທີ່ໄດ້ຈາກບ່ອນຕ່ຳເນາະ ບ່ອນຕ່ຳຂຶ້ນມາເຊີບ່ອນສູງເນາະ. ນີ້ແຫຼະ ຄວາມສູງນີ້ກໍປະມານ 15 ແມັດພຸ້ນແຫຼະເນາະ 15 ແມັດ. ທີ່ວ່າມີພູມປັນຍາຈາກຜູ້ເຖົ້າ ຈາກຜູ້ເຖົ້າຜູ້ແກ່ ແລ້ວກໍເປັນລຸ້ນລູກລຸ້ນຫຼານ ແລະ ສືບຕໍ່ກັນເຂົ້າມາທຸກຄົນເນາະ ຂຶ້ນມາຕະຫຼອດເລີຍ. ມາຫັ້ນປັດຈຸບັນນີ້ກໍຍັງໃຊ້ຢູ່ທຸກຄົນເນາະ. ເຮົາມາເບິ່ງບັນຍາກາດແບບນີ້ນະ ຄືວ່າ ໂອ້ ມ່ວນ ມ່ວນ ແລ້ວກໍເປັນບັນຍາກາດໜຶ່ງທີ່ມີຄວາມປະທັບໃຈໄດ໋ທຸກຄົນເນາະ. ມັນຈະປິ່ນຢູ່ຕະຫຼອດແນວນີ້ນະ ເຮົາເຫັນນີ້ກໍ ປ້າ ຄືວ່າຄັກແທ້ຊີ້ເນາະ. ມັນກໍຂຶ້ນມາເອົານ້ຳນີ້ຍ່ຽນໃສ່ຫາງນີ້ຕະຫຼອດເລີຍເດ້ ຍ່ຽນໃສ່ຫາງນີ້ຕະຫຼອດແຫຼະທຸກຄົນ. ກໍເປັນບັນຍາກາດອອນຊອນໄດ໋ທຸກຄົນເອີຍເນາະ. ນີ້ແຫຼະຄືພູມປັນຍາຂອງຊາວບ້ານແທ້ໆເລີຍລະທຸກຄົນ. ແຕ່ລະປີເຂົາເຈົ້າວ່າບໍ່ໄດ້ເສຍເງິນຈັກກີບ ພຽງແຕ່ອອກແຮງງານໄປຕັດໄມ້ເນາະ. ຫຼັງຈາກທີ່ຊາວບ້ານເຂົາເຈົ້າເຮັດກົງພັດນ້ຳ ໄດ້ນ້ຳຂຶ້ນມາເຊີນາແລ້ວ ເຂົາເຈົ້າກໍເລີ່ມເນາະ ເລີ່ມໂຍກກ້າ ແລ້ວກໍໂຍກກ້າລຳນາແລ້ວທຸກຄົນ. ກໍເປັນວິຖີຊີວິດຂອງເຂົາເຈົ້າຮອດລະດູນີ້ແຫຼະເນາະ. ນີ້ ທຸກຄົນທີ່ໄດ້ນ້ຳຈາກກົງພັດນ້ຳຂຶ້ນມາໃສ່ນາ ແລ້ວກໍໄດ້ກ້າແລ້ວເນາະ. ນີ້ກໍມືໂຍກກ້າ ມາເບິ່ງ ຈອບເບິ່ງຜູ້ສາວງາມໆໂຍກກ້າ ແຕ່ຂີ້ອາຍ ຂີ້ອາຍບໍ່ໃຫ້ຖ່າຍເດີ ຜູ້ສາວງາມເນາະ. ຜູ້ສາວບ້ານເຮົານີ້ເຂົາຈະລຸໝັ່ນເລື່ອງການເຮັດໄຮ່ເຮັດນາເນາະ ເປັນວິຖີຊີວິດຂອງພໍ່ແມ່ຊວນເຂົາເຈົ້າເຮັດ ກະເລີຍຊ່ວຍພໍ່ແມ່ເຂົາເຈົ້າເຮັດໄຮ່ເຮັດນາແນວນີ້ແຫຼະທຸກຄົນເນາະ. ກະເປັນບັນຍາກາດໜຶ່ງຊົມທຳມະຊາດຈາກວິຖີຊີວິດຂອງຊາວເມືອງຊຳໃຕ້ ແຂວງຫົວພັນນີ້ແຫຼະທຸກຄົນ. ນີ້ກໍຄືການດຳເນາະ. ບັນຍາກາດທີ່ດຳນາ ເຂົາເຈົ້າກໍຈະເຮົາດຽວທຸກຄົນ ເຮົາດຽວແລ້ວກໍສາມັກຄີເນາະ ສາມັກຄີກັນ ແບບວ່າເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້າ ຈັ່ງຊີ້ແຫຼະເນາະ. ທົ່ງນານີ້ກໍມີຜູ້ສາວງາມໆ ທຸກຄົນ ສາວງາມໆທີ່ມາດຳນານີ້ແຫຼະ ຜູ້ສາວງາມເດີ. ຖາມຜູ້ໃດກໍວ່າ ໂອ້ ມີຄົນຈອງແລ້ວບໍ່? ຍັງ ວ່າບໍ່ມີເດີ ຈັ່ງຊີ້ເນາະ. ບ່າວສຽງກະໄດ້ມາເບິ່ງບັນຍາກາດແບບນີ້ກໍ ໂອ້ ມ່ວນ ແລ້ວກໍເປັນຕາອອນຊອນກັບເຂົາເຈົ້າໄດ໋ ມີຄວາມສາມັກຄີເນາະ ເລື່ອງການເຮັດໄຮ່ເຮັດນາ ເປັນບັນຍາກາດດີເລີຍແຫຼະທຸກຄົນ. ຜູ້ສາວ ຜູ້ບ່າວ ຜູ້ແພ້ວມາເຮົາດຽວເນາະ ຊ່ວຍດຽວ ຊ່ວຍເຊິ່ງກັນແລະກັນ ປະມານນີ້ທຸກຄົນ. ເປັນບັນຍາກາດໜຶ່ງດຳນາຢ່າງມ່ວນຊື່ນຄຶກຄື້ນເລີຍເນາະ. ອັນນີ້ຜູ້ສາວງາມໆ ດີໃຈແຮງ ດີໃຈແຮງເດີ ທີ່ບ່າວສຽງໄດ້ມາຖ່າຍວ່າຈັ່ງຊີ້ເນາະ. ແລ້ວກໍເປັນວິຖີຊີວິດໜຶ່ງທີ່ຍັງອຸດົມສົມບູນເນາະທຸກຄົນ ຍັງອຸດົມສົມບູນ ແລ້ວກໍເປັນວິຖີຊີວິດທີ່ລຽບງ່າຍເນາະ ລຽບງ່າຍເລີຍກໍວ່າໄດ້ທຸກຄົນ. ເບິ່ງການດຳຕົງດຳນາຂອງຊົນນະບົດເມືອງຊຳໃຕ້ ແຂວງຫົວພັນນີ້ແຫຼະທຸກຄົນ ລຳໄວອີ່ຫຼີເລີຍເນາະ ລຳໄວ ດຳນາ ຊາວບ້ານນາ. ບ່າວສຽງກໍຖາມເຂົາເຈົ້າໄດ໋ ຄືບໍ່ເອົາຜູ້ບ່າວມາຊ່ອຍ? ໂອ້ຍ ບໍ່ມີແຟນເດີ ຈັ່ງຊີ້ ນ້ອງຍັງໂສດຊີ້ແຫຼະເນາະ. ອ້າຍສຽງຊອກຫາຜູ້ສາວ ຊອກຫາຜູ້ບ່າວມາໃຫ້ນ້ອງແດ່ ເຂົາຈັ່ງຊີ້ແຫຼະເນາະ. ມັນກໍລຳໄປ ລຳໄປຈັ່ງຊີ້ແຫຼະທຸກຄົນເນາະ. ຜູ້ສາວກໍຍິ້ມໆຢູ່ນີ້ແຫຼະ ມັນເປັນບັນຍາກາດດີແດ່ເນາະ ອາກາດກໍເຢັນ ດຳໄວເດ້ເນາະ. ຜູ້ໃດຮູ້ດຳນາມາດຳນາຊ່ອຍຜູ້ສາວແດ່ເດີ. ຜູ້ສາວກໍບອກວ່າ ໂອ້ຍ ອ້າຍສຽງເອີຍ ຊອກຜູ້ບ່າວມາລຳຊ່ອຍນ້ອງແດ່ ຖ້າວ່າມີຜູ້ບ່າວຊ່ອຍນີ້ບໍ່ເມື່ອຍ ເພິ່ນວ່າ ສາມາດດຳໄດ້ ເພິ່ນວ່າ. ເປັນບັນຍາກາດມ່ວນຊື່ນຄຶກຄື້ນ ເບິ່ງຈາກທົ່ງນາເນາະ ຄືວ່າມີຄວາມສຸກອີ່ຫຼີເດີທຸກຄົນ. ຮອດລະດູແລ້ວກໍລົງທົ່ງລົງນາໄດ້ຍາມນີ້. ສ່ວນຫຼາຍບ້ານເຮົານີ້ເຂົາເຈົ້າກໍຍັງດຳແບບນີ້ແຫຼະທຸກຄົນ ຍັງດຳທົ່ງດຳນາແບບດັ້ງເດີມວ່າຊັ້ນຊະເນາະ ແບບແຕ່ເດີມມາເຮັດແບບນີ້ແຫຼະ ຍັງບໍ່ມີວິທີເຕັກໂນໂລຢີທີ່ເຂົ້າມາປັບປຸງເນາະ. ກໍຍັງດຳຊ່ວຍຂ້ອຍຊ່ວຍເຈົ້າຢູ່ປະມານນີ້ທຸກຄົນ. ເວລາເກັບກ່ຽວມັນກໍຄືກັນເນາະ ເວລາເກັບກ່ຽວມັນກໍຊ່ວຍດຽວ ຊ່ວຍເຫຼືອເຊິ່ງກັນແລະກັນ. ໂອ້ ຜູ້ສາວນີ້ລຳໄວອີ່ຫຼີທຸກຄົນ. ສາວທາງແຂວງຫົວພັນນີ້ ເຂົາເຈົ້າຈະດຸໝັ່ນເລື່ອງການເຮັດໄຮ່ເຮັດນາເນາະ ເວລາວ່າງເຂົາກໍຕ່ຳຫູກທໍໄໝເນາະ ຕ່ຳຫູກທໍໄໝ ເນື່ອງຈາກຮູ້ຕ່ຳຫູກຕ່ຳສິ້ນປະມານນີ້. ເປັນຕາອອນຊອນກັບບັນຍາກາດແທ້ໆເລີຍທຸກຄົນເອີຍເນາະ. ຫຼັງຈາກດຳນາຕອນສວາຍມາ ເຂົາເຈົ້າວ່າ ບ່າວສຽງຢ່າຟ້າວກັບເດີ ໄປກິນຕົ້ມໄກ່ຢູ່ຖຽງນານ້ອງກ່ອນ ວ່າຈັ່ງຊີ້ໄດ໋. ເຮົາກໍ ໂອ້ຍ ໄດ້ແລ້ວ ເກງໃຈເນາະ ເພາະເຮົາດຳນາບໍ່ເປັນ ເຮົາບໍ່ໄດ້ດຳນາຊ່ວຍຈຸນ້ອງໆ ຊີ້. ເຂົາເຈົ້າກໍມາແມ້ ມາກິນເຂົ້ານຳ ກິນເຂົ້າຢູ່ຖຽງນາໄດ້ຄັກ ມ່ວນອອນຊອນກັບບັນຍາກາດ ມັນຈັ່ງຊີ້ເນາະ. ພິ່ນກໍຢາຍກາເນາະ ກຳລັງຢາຍກາເຊື້ອນາ ແລ້ວຄືເຂົາເຈົ້າດຳ. ເປັນຈັ່ງໃດສອງສາວນີ້ ເມື່ອຍບໍ່? ເມື່ອຍ. ນ້ອງຄືບໍ່ເອົາປຸກມາຫວາ? ປ້າ ບໍ່ເຊື່ອເລີຍແມ່ນບໍ່? ບໍ່ຢ້ານດຳເລີຍ. ລູກຊາວນາເນາະ ບໍ່ຕ້ອງຢ້ານດຳເນາະ. ບາຍບາຍ ຂອບໃຈເດີ ບາຍບາຍເດ້ ບາຍບາຍສອງສາວ ບາຍບາຍ. ໂດຍ ນີ້ກໍຄືວິຖີຊີວິດຂອງຊາວບ້ານນອກບ້ານນາເຮົານີ້ເນາະ ການດຳຕົງດຳນາ ເຮັດຢູ່ເຮັດກິນ. ໂອ້ ທຸກຄົນ ໜ້າຮັກຕາແພງ ມື້ແລງນີ້ເຂົາເຈົ້າໄປຂາຍຊີ້ນຈີ່ຢູ່ແຄມທາງ. ໂອ້ ຊິໄປອຸດໜູນ ຊີ້ນຈີ່ສຽບເອັນເດີ ເພິ່ນວ່າຂາຍຢູ່ແຄມທາງ. ມາເມືອງກວັນມາຊອກກິນ.